ຂ່າວດ່ວນຕອນກາງດຶກ, ດຽວນີ້ກູ້ໄພໄທລາວສຸມພະລະກຳລັງໄປຕິດຕັ້ງສັນຍານຢູ່ທີ່ໃນຖ້ຳໄດ້ສຳເລັດແລ້ວ, ພ້ອມກັບທົດລອງໂທປະຊຸມສາຍທາງໃນຖ້ຳ ແລະ ກໍນອກຖ້ຳ, ຖືວ່າໄດ້ຮັບຜົນດີ. ງານນີ້ມີສິດຫວັງວ່າມື້ອື່ນຈະຕ້ອງພົບແນ່ນອນ. ສະບາຍດີ FC ແຟນຄລັບ, ມາພົບມາພໍ້ກັນມື້ນີ້ເອົາສະເດິກໆດື່ນໆ ເພາະວ່າມີຂໍ້ມູນຂ່າວສານຮີບດ່ວນລ່າສຸດຂອງທາງກູ້ໄພໄທລາວຢູ່ທີ່ໜ້າຖ້ຳພະເຈົ້າ ເມືອງລ່ອງແຈ້ງ ແຂວງໄຊສົມບູນ, ພາລະກິດທີ່ຈະນຳຄົ້ນຫາເຈັດຄົນທີ່ຕິດຢູ່ໃນຖ້ຳ. ມື້ນີ້ເປັນມື້ທີເຈັດ ແຕ່ເປັນມື້ທີສາມຂອງທີມງານກູ້ໄພຂອງປະເທດໄທທີ່ເຂົ້າມາຊ່ວຍເຫຼືອກັນ. ມື້ນີ້ກໍເປັນມື້ທີ່ດີທີ່ສຸດ, ທາງອິນເຕີເນັດລາວໂທລະຄົມກໍມາຕິດຕັ້ງໃຫ້ເນາະ, ແລ້ວກໍເອົາເຣົາເຕີມາໃຫ້ ຈົນເຮັດໃຫ້ທີມງານດຶງເຂົ້າໄປຕິດຕັ້ງຢູ່ໃນຖ້ຳໄດ້. ເປັນຫຍັງຈຶ່ງມີຄວາມສຳຄັນການໄປຕິດຕັ້ງເນັດ? ມີຄວາມສຳຄັນເປັນຢ່າງຍິ່ງ. ໃນຕະຫຼອດ 2-3 ວັນທີ່ຜ່ານມານະ, ທີມງານນີ້ຕ້ອງໄດ້ເຂົ້າໄປແລ້ວ, ແລ້ວກໍຕິດຕໍ່ຫາຄົນທາງນອກບໍ່ໄດ້. ມັນບໍ່ສາມາດສັ່ງການໄດ້, ມັນບໍ່ສາມາດຖາມກັນໄດ້ວ່າທາງດ້ານໃນເປັນແນວໃດ. ມັນບໍ່ສາມາດປະສານງານກັນແບບຣຽວທາມໄດ້. ມັນກໍເລີຍເຮັດໃຫ້ມີເວລາຈຳກັດ, ຕັ້ງເວລາໄວ້, ເຈົ້າໄປຮອດເທົ່ານີ້ເທົ່ານີ້ໂມງແລ້ວເຈົ້າຕ້ອງອອກມາເດີ້, ຊຸດສອງໄປແລ້ວຈຶ່ງອອກມາເດີ້. ມັນເຮັດໃຫ້ເສຍເວລາ. ຕອນນີ້ນີ້ນະ ຄືສາມາດຫອບເອົາເຂົ້ານ້ຳຊ້ຳປາ ໄປນັ່ງເຮັດວຽກຄົ້ນຫາຢູ່ທາງດ້ານໃນເລີຍ. ຮອດເວລາກິນເຂົ້າຫິວແລ້ວ ກໍມານັ່ງກິນຢູ່ຫັ້ນໄດ້ເລີຍ ຈົນວ່າຈົບມື້ແລງຈຶ່ງອອກມານອນ. ມັນເຮັດແບບນີ້ມັນສະບາຍໄດ໋. ຄັນກໍລະນີໄປທາງດ້ານໃນ ໄປເຈີບັນຫາຫຍັງ ກໍສາມາດໂທມາປຶກສາສູນບັນຊາການທາງດ້ານນອກໄດ້, ປຶກສາໄດ້, ພາກັນຕັດສິນໃຈໄດ້, ປະຊຸມກັນໄດ້. ມັນເຮັດໃຫ້ການເຮັດວຽກໄວຂຶ້ນ, ມີເວລາຫຼາຍຂຶ້ນ. ທ່ານຜູ້ຊົມ FC ແຟນຄລັບ, ສົ່ງໄປນະ ຕັ້ງແຕ່ຫົວແລງຕອນ 7 ໂມງປາຍ ຈົນຫາກະຊິອອກມາຫວ່າງກີ້ນີ້ປະມານ 10 ໂມງ 11 ໂມງນີ້ບໍ ຫາກະອອກມາໄດ້ທຸກຄົນເອີຍ. ຄືເຮັດວຽກທັງກາງຄືນເລີຍ. ເພາະວ່າຫຍັງ? ເພາະວ່າຝົນບໍ່ຕົກ ແລະ ນ້ຳຢູ່ໃນຖ້ຳຫັ້ນກະແຫ້ງຫຼາຍແລ້ວ ເພາະໃຊ້ຈັກຫຼາຍໜ່ວຍ. ມື້ອື່ນນີ້ຍັງມີຂ່າວດີອີກຕື່ມ, ມີຈັກຈາກອ້າຍວິນ ວິນລຽມບໍ ມອບໃຫ້ເຈ້ນ້ອງ ເອົາຈັກຂະໜາດໃຫຍ່ແຮງຫຼາຍກວ່ານີ້ເອົາມາຕື່ມ ທ່ານຜູ້ຊົມເອີຍ. ອັນນີ້ຖືວ່າເປັນຂ່າວດີສຸດໆ. ໄດ້ຍິນກູ້ໄພໄທລາວເຂົາເຈົ້າອອກມາໂພສບອກວ່າ ຖ້າຫາກວ່າສະພາບການມັນເປັນແບບນີ້ ຄືມີຄວາມໝັ້ນໃຈຫຼາຍ, ຄືມື້ອື່ນນີ້ຈະລຸຍທະລຸໃຫ້ມັນໄປຮອດຫ້ອງໂຖງ 30 ຫຼືວ່າເນີນ 30 ທີ່ເປັນເນີນຄາດການວ່າເຈັດຄົນຢູ່ໃນຫັ້ນ. ມື້ອື່ນນີ້ເຂົາເຈົ້າຊິລຸຍເລີຍ, ລອດເຂົ້າໄປໃຫ້ມັນໄດ້ເລີຍວ່າຊັ້ນເດ. ລາຍລະອຽດໃຫ້ທຸກຄົນໄປຊົມຄລິບເຫຼົ່ານີ້ສາກ່ອນ, ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ເຫັນບໍ່ FC ແຟນຄລັບ ທັງກູ້ໄພໄທ ທັງກູ້ໄພລາວ ທັງອ້າຍນ້ອງທະຫານ ທັງອ້າຍນ້ອງຊາວໜຸ່ມກອງຫຼອນທີ່ຢູ່ໃນບ້ານ ເພາະເຂົາເຈົ້າເປັນຄົນຮູ້ພື້ນທີ່ໃນຖ້ຳດີ ປະສົມປະສານກັນໄປ. ແຕ່ພວກເຮົາກໍຈະເຫັນແຕ່ຜູ້ທີ່ມີໜ້າມີຕາທາງສັງຄົມ ຜູ້ທີ່ໂດ່ງທີ່ດັງທາງສັງຄົມ ບໍ່ວ່າຈະເປັນອ້າຍປອນ ອ້າຍເກັ່ງກາດ ອ້າຍອີ່ຫຍັງ ມານັດບໍ ເຫຼົ່ານີ້ເປັນຕົ້ນ. ສຳລັບກູ້ໄພລາວ ພວກເຮົາກໍບໍ່ຄ່ອຍຄຸ້ນໜ້າຄຸ້ນຕາ ກໍເລີຍວ່າບໍ່ຄ່ອຍຮູ້ວ່າຜູ້ໃດໄດ້ເຂົ້າຮ່ວມຫັ້ນນະ ທ່ານຜູ້ຊົມ FC ແຟນຄລັບ. ຄວາມຈິງແລ້ວມັນສຳຄັນໝົດທຸກຄົນ ເປັນພະເອກ ເປັນຮີໂຣໝົດທຸກຄົນເລີຍ ທຸກຄົນເອີຍເນາະ. ຖືວ່າສຸດຍອດຫຼາຍພາລະກິດຄັ້ງນີ້ ແລະກໍຫວັງວ່າມື້ອື່ນນີ້ພວກເຮົາຈະໄດ້ຍິນຂ່າວດີ ເພາະວ່າບໍ່ຢາກປ່ອຍໃຫ້ມັນຍາວນານໄປ. ຍິ່ງປ່ອຍເວລາໃຫ້ຍາວນານ ເວລາເຈັດຄົນຢູ່ໃນຖ້ຳຍິ່ງສັ້ນເຂົ້າເທົ່ານັ້ນ. ເຮົາຢູ່ທາງນອກບໍ່ເປັນຫຍັງຢູ່ ແຕ່ເຂົາຢູ່ທາງໃນນີ້ນັບເວລາຖອຍຫຼັງເດ້ ນັບຖອຍຫຼັງ. ຖ້າເຮົາໄປບໍ່ທັນ ເຮົາໄປຊ່ວຍລ່າຊ້າ ຊີວິດຂອງເຂົາຄືຖອຍຫຼັງລົງ ຖອຍຫຼັງລົງ ຖອຍຫຼັງລົງ. ນ້ຳແທ້ບໍ່ຢ້ານ ກິນນ້ຳໃນຖ້ຳໄດ້ ອາຫານການກິນນີ້ຕິລະ ມັນບໍ່ມີຊິໃຫ້ກິນນະ. ອັນນີ້ຄືຈຸດທີ່ສຳຄັນ ກໍເອົາມາຝາກ ເອົາມາຕ້ອນ ເອົາມາລາຍງານໃຫ້ FC ແຟນຄລັບທັງລາວ ແລະ ໄທໄດ້ຮັບໄດ້ຮູ້ກັນຕອນເດິກໆ. ຂໍ້ມູນຂ່າວສານລ່າສຸດຈາກທີມງານໜ້າຖ້ຳ. ສຳລັບຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຄົນຕິດຖ້ຳ ແລະ ກູ້ໄພທີ່ຈະເຂົ້າໄປຊ່ວຍ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.